ໂຄງການສົ່ງເສີມອະນຸລັກ ແລະ ນຳໃຊ້ຊັບພະຍາກອນປ່າໄມ້ແບບຍືນຍົງໃນເຂດອຸທິຍານແຫ່ງຊາດເຊປຽນ ຈັດກອງປະຊຸມກະກຽມຄວາມພ້ອມກ່ອນລົງຕິດຕາມປະເມີນຜົນ. ໃນຕອນເຊົ້າຂອງວັນທີ 26 ພຶດສະພາ ປີ 2026 ນີ້ ຢູ່ທີ່ຫ້ອງປະຊຸມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະທຸມພອນ, ໂຄງການສົ່ງເສີມການອະນຸລັກ ແລະ ນຳໃຊ້ຊັບພະຍາກອນປ່າໄມ້ແບບຍືນຍົງໃນເຂດອຸທິຍານແຫ່ງຊາດເຊປຽນ ໄດ້ຈັດກອງປະຊຸມກະກຽມຄວາມພ້ອມໃນການລົງຕິດຕາມ ແລະ ປະເມີນຜົນພາຍໃນ ສຳລັບການສົນທະນາກັບປະທານບ້ານ, ຄະນະປ່າໄມ້ບ້ານ, ຄະນະໄພພິບັດບ້ານ ແລະ ກຸ່ມຫັດຖະກຳຈັກສານ. ກອງປະຊຸມໄດ້ຮັບກຽດເປັນປະທານໂດຍທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ພ້ອມດ້ວຍທ່ານ ກີແກ້ວ ພັນທະວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ທ່ານ ຄຳພັນ ມາດນີວົງ ຮອງຫົວໜ້າກອງອຸທິຍານແຫ່ງຊາດເຊປຽນ, ບັນດາຫ້ອງການທີ່ຖືກເຊີນ, ໜ່ວຍງານທີ່ກ່ຽວຂ້ອງ ແລະ ທີມງານໂຄງການເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງການຕິດຕາມປະເມີນຜົນ ເພື່ອຕິດຕາມຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການ ໃນການສະໜັບສະໜູນສ້າງຄວາມສາມາດໃຫ້ແກ່ປະທານບ້ານ, ຄະນະປ່າໄມ້ບ້ານ, ຄະນະໄພພິບັດ ແລະ ກຸ່ມຜະລິດ ເພື່ອເພີ່ມມູນຄ່າເຄື່ອງປ່າຂອງດົງ, ໂດຍສະເພາະດ້ານຫັດຖະກຳຈັກສານ, ເພື່ອປະເມີນ ແລະ ຕີລາຄາຜົນໄດ້ຮັບຈາກການຈັດຕັ້ງປະຕິບັດໂຄງການຕາມເປົ້າໝາຍ ແລະ ຜົນສຳເລັດທີ່ໄດ້ກຳນົດໄວ້ໃນບົດບັນທຶກຄວາມເຂົ້າໃຈ, ເພື່ອຮັບຟັງຄຳຄິດເຫັນຈາກຄູ່ຮ່ວມງານພາກລັດ ແລະ ພາກສ່ວນທີ່ກ່ຽວຂ້ອງ ກ່ຽວກັບການປະສານງານ, ການມີສ່ວນຮ່ວມ ແລະ ຜົນສຳເລັດຂອງໂຄງການ. ໃນໂອກາດນີ້, ທ່ານ ເດດນະຄອນ ຄອນສະຫວັນ ໄດ້ມີຄຳເຫັນຊີ້ນຳ ແລະ ປະກາດເປີດກອງປະຊຸມຂຶ້ນຢ່າງເປັນທາງການ, ໂດຍເນັ້ນໃຫ້ທຸກພາກສ່ວນປະສານງານຢ່າງໃກ້ຊິດ ເພື່ອໃຫ້ການຕິດຕາມປະເມີນຜົນບັນລຸຕາມເປົ້າໝາຍທີ່ວາງໄວ້. ຈາກນັ້ນ, ທີມງານໂຄງການກໍໄດ້ຂຶ້ນນຳສະເໜີແບບຟອມການປະເມີນ, ວິທີການປະເມີນ ແລະ ການຈັດແບ່ງໜ້າທີ່ໃຫ້ແຕ່ລະກຸ່ມຮັບຜິດຊອບໃນການລົງພື້ນທີ່ທີ່ຈະປະເມີນຈຳນວນສອງບ້ານ ຄື ບ້ານໜອງປິງ ແລະ ບ້ານຄອນທູດ ຄຸ້ມໜອງຫີນ. ໃນຕອນທ້າຍຂອງກອງປະຊຸມກໍໄດ້ມີການປະເມີນ ແລະ ປ່ຽນຄຳຄິດເຫັນລະຫວ່າງຄູ່ຮ່ວມງານ ແລະ ຄະນະຊີ້ນຳໂຄງການ ເພື່ອນຳໄປປັບປຸງ ແລະ ເພີ່ມທະວີປະສິດທິຜົນໃນການດຳເນີນວຽກງານໃນໄລຍະຕໍ່ໄປ.